ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 20 ພະຈິກ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ປະທານປະເທດຕ້ອນຮັບສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ. ວັນທີ 18 ພະຈິກ 2025 ທີ່ຜ່ານມາ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໃນໂອກາດສະເດັດມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ ໃນລະຫວ່າງວັນທີ 17 ຫາ 21 ພະຈິກ 2025 ເຊິ່ງການຢ້ຽມຢາມດັ່ງກ່າວໄດ້ມີຂຶ້ນໃນທ່າມກາງບັນຍາກາດທີ່ສອງປະເທດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຍີ່ປຸ່ນ ພວມສະເຫຼີມສະຫຼອງການສ້າງຕັ້ງການພົວພັນທາງການທູດນຳກັນຄົບຮອບ 70 ປີ ແລະ ຄົບຮອບ 60 ປີ ທີ່ລັດຖະບານຍີ່ປຸ່ນໄດ້ສ້າງອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເລີ່ມແຕ່ປີ 1965 ເປັນຕົ້ນມາ. ໃນໂອກາດນີ້, ທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການສະເດັດຢ້ຽມຢາມທາງການຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງແມ່ນການຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງພະບໍລົມວົງສານຸວົງຍີ່ປຸ່ນໃນຮອບ 13 ປີ ແລະ ແມ່ນການຢ້ຽມຢາມທາງການຢູ່ຕ່າງປະເທດຄັ້ງທຳອິດຂອງສົມເດັດເຈົ້າຍິງໄອໂກະ ອັນໄດ້ກາຍເປັນຂີດໝາຍສຳຄັນທາງປະຫວັດສາດອີກຄັ້ງໜຶ່ງຂອງການພົວພັນຮ່ວມມືຂອງສອງປະເທດ ແລະ ປະກອບສ່ວນສຳຄັນເຂົ້າໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ມີມາແຕ່ດົນນານຂອງສອງປະເທດ ລາວ-ຍີ່ປຸ່ນ ໃຫ້ສືບຕໍ່ຈະເລີນງອກງາມຍິ່ງໆຂຶ້ນ. ເໝືອນດັ່ງສັນຍະລັກແຫ່ງມິດຕະພາບລາວ-ຍີ່ປຸ່ນ ອັນມີຊ້າງລາວສີ່ເຊືອກຢູ່ສວນສັດກຽວໂຕ ແລະ ແຂວງກຽວໂຕ ແລະ ດອກຊາກຸຣະຢູ່ສວນມິດຕະພາບລາວ-ຍີ່ປຸ່ນ ທີ່ເມືອງວຽງໄຊ ແຂວງຫົວພັນ ໄດ້ເຕີບໃຫຍ່ ແລະ ເບັ່ງບານໃຫ້ຊາວລາວ, ຍີ່ປຸ່ນ ແລະ ນັກທ່ອງທ່ຽວຕ່າງຊາດໄດ້ຊື່ນຊົມຮັບຄວາມນິຍົມຊົມຊອບ ແລະ ດຶງດູດການທ່ອງທ່ຽວໄດ້ເປັນຢ່າງດີ. ພ້ອມນັ້ນ, ທ່ານ ທອງລຸນ ສີສຸລິດ ໄດ້ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນໄປຍັງສົມເດັດເຈົ້າຈັກກະພັດ ນາລຸຮິໂຕະ ແລະ ສົມເດັດພະລາຊິນີ ມາຊາໂກະ ແລະ ສະແດງຄວາມຫວັງວ່າ ລັດຖະບານກໍຄືປະຊາຊົນລາວບັນດາເຜົ່າ ຈະມີໂອກາດໄດ້ຕ້ອນຮັບສົມເດັດເຈົ້າຈັກກະພັດ ພ້ອມດ້ວຍພະລາຊິນີ ລວມທັງສົມເດັດອົງມົງກຸດລາຊະກຸມານ ພ້ອມດ້ວຍພະຊາຍາ ແລະ ພະບໍລົມວົງສານຸວົງ ສະເດັດມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນອະນາຄົດ. ທ່ານ ທອງລຸນ ສີສຸລິດ ຍັງໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນຍີ່ປຸ່ນ ຍາມໃດກໍໄດ້ໃຫ້ການສະໜັບສະໜູນ ແລະ ການຊ່ວຍເຫຼືອອັນລ້ຳຄ່າແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະຜ່ານມາ, ເຊິ່ງໄດ້ປະກອບສ່ວນສຳຄັນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນແຕ່ລະໄລຍະ. ພ້ອມກັນນີ້, ສອງຝ່າຍໄດ້ມີຄວາມປີຕິຍິນດີ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍາວນານ ແລະ ການຮ່ວມມືອັນດີງາມລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຍີ່ປຸ່ນ ທີ່ໄດ້ຮັບການຊຸກຍູ້ສົ່ງເສີມ ແລະ ພັດທະນາຂຶ້ນຢ່າງບໍ່ຢຸດຢັ້ງ, ພ້ອມທັງສະແດງຄວາມຫວັງວ່າ ການພົວພັນຮ່ວມມື ແລະ ການໄປມາຫາສູ່ລະຫວ່າງປະຊາຊົນສອງຊາດ ລາວ-ຍີ່ປຸ່ນ ຈະໄດ້ຮັບການສືບຕໍ່ເພີ່ມທະວີຮັດແໜ້ນໃນຊຸມປີຕໍ່ໜ້າ, ໂດຍສະເພາະການແລກປ່ຽນເຊິ່ງກັນແລະກັນທາງດ້ານວັດທະນະທຳລະຫວ່າງຊາວໜຸ່ມລາວ ແລະ ຊາວໜຸ່ມຍີ່ປຸ່ນ. ໃນຂະນະດຽວກັນ, ສົມເດັດເຈົ້າຍິງໄອໂກະ ໄດ້ສະແດງຄວາມປະທັບໃຈ ແລະ ຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້, ພ້ອມທັງຮູ້ສຶກເປັນກຽດຢ່າງສູງທີ່ໄດ້ຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີທີ່ມີຄວາມໝາຍສຳຄັນສຳລັບສອງປະເທດ ຍີ່ປຸ່ນ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຍັງໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນຈາກສົມເດັດເຈົ້າຈັກກະພັດ ນາລຸຮິໂຕະ ແລະ ສົມເດັດພະມະເຫສີ ມາຊາໂກະ ມາຍັງທ່ານ ທອງລຸນ ສີສຸລິດ ອີກດ້ວຍ. ນອກຈາກນັ້ນ, ສົມເດັດເຈົ້າຍິງໄອໂກະ ຍັງໄດ້ແຈ້ງໃຫ້ຊາບກ່ຽວກັບຜົນການພົບປະກັບທ່ານນາງ ປານີ ຢາໂທຕູ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະແດງຄວາມຫວັງວ່າ ການພົວພັນຮ່ວມມືລະຫວ່າງຍີ່ປຸ່ນ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສືບຕໍ່ໄດ້ຮັບການເພີ່ມພູນຄູນສ້າງ, ແນໃສ່ເສີມຂະຫຍາຍການພົວພັນຮ່ວມມືມິດຕະພາບອັນຍາວນານ ແລະ ການຮ່ວມມືອັນດີງາມລະຫວ່າງຍີ່ປຸ່ນ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ນອກນີ້, ໃນເວລາດຽວກັນ ທີ່ສຳນັກງານນາຍົກລັດຖະມົນຕີ, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໃນໂອກາດສະເດັດມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການຕື່ມອີກ. ເພີ່ມທະວີການເປັນຄູ່ຮ່ວມເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງ. ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມກັບອົງການສະຫະປະຊາຊາດປະຈຳລາວ ຈັດກອງປະຊຸມໂຕະມົນລະດັບສູງຄັ້ງທີ 14 ຂຶ້ນ ວັນທີ 19 ພະຈິກ 2025 ທີ່ຫໍປະຊຸມແຫ່ງຊາດ ພາຍໃຕ້ຫົວຂໍ້ ເພີ່ມທະວີການເປັນຄູ່ຮ່ວມເພື່ອການພັດທະນາທີ່ມີປະສິດທິຜົນ ເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026 ຫາ 2030 ເພື່ອພ້ອມກັນກ້າວເຂົ້າສູ່ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຢ່າງມີສະຖຽນລະພາບໝັ້ນທ່ຽງ ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງ, ໂດຍເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ຮອງປະທານຄະນະຊີ້ນຳລະດັບຊາດ ເພື່ອຂະບວນການໂຕະມົນ, ທ່ານ ເດວິດ ແມັກໂຄລິນ ຄຣາ ຜູ້ອຳນວຍການອົງການສະຫະປະຊາຊາດ ດ້ານການປະສານງານເພື່ອການພັດທະນາປະຈຳພາກພື້ນອາຊີປາຊີຟິກ, ໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາລັດຖະມົນຕີ, ຜູ້ແທນລະດັບສູງຈາກປະເທດເພື່ອນມິດ, ຄູ່ຮ່ວມພັດທະນາ ແລະ ຜູ້ຕາງໜ້າອົງການຈັດຕັ້ງສາກົນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ມີຄຳເຫັນກ່າວເປີດກອງປະຊຸມ ແລະ ຍົກໃຫ້ເຫັນຄວາມສຳຄັນຂອງຂະບວນການກອງປະຊຸມໂຕະມົນ, ພ້ອມທັງໄດ້ໃຫ້ທິດຊີ້ນຳຕໍ່ກອງປະຊຸມ, ໂດຍເນັ້ນໃຫ້ສຸມໃສ່ຄົ້ນຄວ້າດ້ານນະໂຍບາຍການພັດທະນາ, ການຮ່ວມມື ແລະ ມາດຕະການ ເພື່ອສາມາດສະໜັບສະໜູນຫົກເປົ້າໝາຍບຸລິມະສິດ ເປັນຕົ້ນ ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ການພັດທະນາຊັບພະຍາກອນມະນຸດທີ່ມີປະສິດທິພາບ, ສົ່ງເສີມຊີວິດການເປັນຢູ່ທີ່ດີ ແລະ ສັງຄົມມີຄວາມສະຫງົບສຸກ, ປົກປັກຮັກສາສິ່ງແວດລ້ອມ ແລະ ຫຼຸດຜ່ອນຄວາມສ່ຽງຈາກຜົນກະທົບຕ່າງໆ, ສ້າງໂຄງລ່າງພື້ນຖານ, ໂຄງລ່າງເພື່ອການເຊື່ອມໂຍງເຊື່ອມຈອດກັບພາກພື້ນສາກົນ, ປັບປຸງການຄຸ້ມຄອງບໍລິຫານລັດໃຫ້ມີປະສິດທິຜົນ ແລະ ໂປ່ງໃສ, ສືບຕໍ່ຊຸກຍູ້ໃຫ້ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ຮັບປະກັນຄວາມໝັ້ນທ່ຽງຂອງເສດຖະກິດມະຫາພາກ, ຮັກສາອັດຕາການເຕີບໂຕໃຫ້ຢູ່ໃນລະດັບສະເລ່ຍບໍ່ຫຼຸດ 5 ສ່ວນຮ້ອຍ. ພ້ອມນີ້ກໍຕ້ອງໄດ້ຮັບປະກັນວ່າ ການຈັດຕັ້ງປະຕິບັດແຜນພັດທະນາແຫ່ງຊາດ ແລະ ແຜນພັດທະນາຂະແໜງການ ແລະ ທ້ອງຖິ່ນ ໃຫ້ສອດຄ່ອງກົມກຽວກັບການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ, ກໍຄືບັນດາເປົ້າໝາຍສາກົນທີ່ໄດ້ຮັບຮອງຜ່ານມາ, ຮັບປະກັນໃຫ້ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມໂລ່ງລ່ຽນ ແລະ ຍືນຍົງ. ສະເໜີໃຫ້ບັນດາຜູ້ແທນຈົ່ງເອົາໃຈໃສ່ຄົ້ນຄວ້າ ແລະ ແລກປ່ຽນຄຳຄິດເຫັນຢ່າງສ້າງສັນ, ກົງໄປກົງມາ, ບົນພື້ນຖານຈິດໃຈແຫ່ງການຮ່ວມມືທີ່ດີ, ເພື່ອຮ່ວມກັນກຳນົດທິດທາງ ແລະ ມາດຕະການທີ່ເປັນຮູບປະທຳ ເພື່ອຮັບມືກັບສິ່ງທ້າທາຍ ແລະ ແກ້ໄຂບັນຫາທີ່ຍັງຄົງຄ້າງ, ເຮັດໃຫ້ການຮ່ວມມືດ້ານການພັດທະນາຂອງພວກເຮົາມີປະສິດທິຜົນສູງຂຶ້ນເປັນກ້າວໆ. ຈາກນັ້ນໃນທີ່ປະຊຸມກໍໄດ້ຟັງການກ່າວມີຄຳເຫັນຜ່ານວິດີໂອຂອງທ່ານນາງ ອາມິນາ ເຈໂມ ຮຳມິດ ຮອງເລຂາທິການໃຫຍ່ອົງການສະຫະປະຊາຊາດ ປະຈຳສຳນັກງານໃຫຍ່ທີ່ນິວຢອກ, ສະຫະລັດອາເມລິກາ ແລະ ການກ່າວມີຄຳເຫັນຂອງທ່ານ ເດວິດ ແມັກຄອລິນ ຄຣາ. ພາຍຫຼັງຮັບຟັງຄຳປາໄສ, ຄຳເຫັນ ແລະ ທິດຊີ້ນຳຈາກຄະນະນຳຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄູ່ຮ່ວມພັດທະນາແລ້ວ, ກອງປະຊຸມກໍດຳເນີນໄປໂດຍທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ນຳສະເໜີກ່ຽວກັບຜົນສຳເລັດການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ແລະ ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ນຳສະເໜີຄວາມຄືບໜ້າໃນການກະກຽມຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ ແລະ ການຈັດຕັ້ງປະຕິບັດແຜນດຳເນີນງານໂດຮາ ສຳລັບປະເທດດ້ອຍພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ໄດ້ມີການນຳສະເໜີກ່ຽວກັບຖະແຫຼງການວຽງຈັນ ສະບັບທີ 3 2026 ຫາ 2035 ແລະ ນຳສະເໜີຜົນການປຶກສາຫາລືໃນເວທີສົນທະນາ ພາຍໃຕ້ຫົວຂໍ້ ພາຍຫຼັງອອກຈາກສະຖານະພາບດ້ອຍພັດທະນາ, ເປີດປະເທດສູ່ແນວທາງໃໝ່ໃນການພັດທະນາ, ການເຕີບໂຕ, ສົ່ງເສີມການມີວຽກເຮັດງານທຳ ແລະ ເຕັກໂນໂລຊີ. ໃນຕອນທ້າຍຂອງທີ່ປະຊຸມ ໄດ້ຮັບທິດຊີ້ນຳຈາກທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍທ່ານໄດ້ຕີລາຄາສູງເຖິງຜົນສຳເລັດຂອງກອງປະຊຸມຄັ້ງນີ້ ເພື່ອໃຫ້ແຕ່ລະພາກສ່ວນນຳໄປຄົ້ນຄວ້າ ແລະ ຮ່ວມກັນຈັດຕັ້ງປະຕິບັດໃຫ້ບັນລຸເປົ້າໝາຍ ເປັນຕົ້ນ ການສືບຕໍ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ສຳລັບປີ 2026 ເພື່ອແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດ, ການເງິນ, ໂດຍສຸມໃສ່ການບັນລຸຫົກຄາດໝາຍ ໃຫ້ບັນລຸຕາມລະດັບຄາດໝາຍທີ່ວາງໄວ້. ໃນໂອກາດດັ່ງກ່າວ, ໃນພິທີຄັ້ງນີ້ຍັງໄດ້ຮັບຮອງ ແລະ ລົງນາມຖະແຫຼງການວຽງຈັນ ສະບັບທີ 3 2026 ຫາ 2035 ລະຫວ່າງລັດຖະບານລາວ ແລະ ອົງການຈັດຕັ້ງສາກົນ ໃນການສຸມໃສ່ການເສີມສານວຽກງານການເງິນ ແລະ ຄຸ້ມຄອງການກະກຽມຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ ເພື່ອຮັບປະກັນການພັດທະນາໃຫ້ມີປະສິດທິຜົນ, ທັງມີການເຕີບໂຕ ແລະ ຍືນຍົງ. ສົມເດັດເຈົ້າຍິງໄອໂກະ ຢ້ຽມຢາມໂຮງຮຽນມັດທະຍົມສຶກສາສົມບູນວຽງຈັນ. ວັນທີ 19 ພະຈິກ 2025 ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໄດ້ຢ້ຽມຢາມໂຮງຮຽນມັດທະຍົມສົມບູນວຽງຈັນ ໂດຍການຕ້ອນຮັບຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ຫຼີປາເອີຍ ຫຼີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ທອງພັນ ອຸໄລທອນ ຜູ້ອຳນວຍການໂຮງຮຽນມັດທະຍົມສຶກສາສົມບູນວຽງຈັນ, ພ້ອມຫົວໜ້າຫ້ອງການສຶກສາທິການກິລາເມືອງຈັນທະບູລີ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໃນໂອກາດນີ້, ທ່ານ ສຸກັນດາ ສາລິນທະວົງ ຮອງຜູ້ອຳນວຍການໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໄດ້ຕາງໜ້າໃຫ້ຄະນະອຳນວຍການໂຮງຮຽນ ຂໍສະແດງຄວາມຂອບໃຈຢ່າງສຸດໃຈມາຍັງລັດຖະບານຍີ່ປຸ່ນ, ສະຖານທູດຍີ່ປຸ່ນ ແລະ ອົງການທີ່ກ່ຽວຂ້ອງ ທີ່ໄດ້ໃຫ້ການຊ່ວຍເຫຼືອໃຫ້ມີການຈັດການຮຽນການສອນພາສາຍີ່ປຸ່ນໃນໂຮງຮຽນຂອງພວກເຮົາ. ນັບແຕ່ປີ 2015 ໂຮງຮຽນໄດ້ເລີ່ມການຈັດການຮຽນການສອນພາສາຍີ່ປຸ່ນ. ເລີ່ມແຕ່ປີ 2016 ຈົນຮອດປັດຈຸບັນ, ໂຮງຮຽນໄດ້ຕ້ອນຮັບຄູສອນຊ່ວຍພາສາຍີ່ປຸ່ນ ລວມທັງໝົດເກົ້າທ່ານ. ປັດຈຸບັນໂຮງຮຽນພວກເຮົາມີນັກຮຽນທີ່ຮຽນພາສາຍີ່ປຸ່ນປະມານ 24 ສ່ວນຮ້ອຍ. ຄູສອນຊ່ວຍພາສາຍີ່ປຸ່ນເຮັດໃຫ້ການຮຽນການສອນມີຊີວິດຊີວາຫຼາຍຂຶ້ນ. ໂຮງຮຽນສາມາດເພີ່ມຫ້ອງຮຽນພາສາຍີ່ປຸ່ນ. ພ້ອມກັນນັ້ນ, ນັກຮຽນຍັງສາມາດຮຽນກັບເຈົ້າຂອງພາສາໄດ້ທຸກຫ້ອງຮຽນ. ພ້ອມກັນນີ້, ນັກຮຽນຍັງມີໂອກາດທີ່ດີທີ່ສຸດໃນການແລກປ່ຽນຮີດຄອງປະເພນີ, ວັດທະນະທຳອັນດີງາມ ແລະ ຍາວນານຂອງປະເທດຍີ່ປຸ່ນ ໂດຍຜ່ານກິດຈະກຳ, ອາຫານ, ສຽງເພງ, ການນຸ່ງຖື ເປັນຕົ້ນ. ແຕ່ລະປີ, ໂຮງຮຽນໄດ້ຈັດງານສັບປະດາພາສາຊາດ ເພື່ອສ້າງຄວາມເຂັ້ມແຂງໃນສີ່ທັກສະການໃຊ້ພາສາ, ຊຶ່ງພາສາຍີ່ປຸ່ນກໍໄດ້ຮັບຄວາມສົນໃຈສູງ. ນອກນັ້ນ, ນັກຮຽນຍັງໄດ້ເຂົ້າຮ່ວມກິດຈະກຳແຂ່ງເວົ້າພາສາຍີ່ປຸ່ນ ຈັດຂຶ້ນໂດຍສະຖານທູດຍີ່ປຸ່ນ. ນັກຮຽນໄດ້ຮັບທຶນການສຶກສາເພື່ອໄປຮຽນຕໍ່ທີ່ປະເທດຍີ່ປຸ່ນປະມານສອງຫາສາມຄົນຕໍ່ປີ ແລະ ມີໂອກາດໄປທັດສະນະສຶກສາທີ່ປະເທດຍີ່ປຸ່ນປະມານ 10 ຄົນຕໍ່ປີ. ພາສາຍີ່ປຸ່ນເປັນທາງເລືອກທີ່ດີໃຫ້ນັກຮຽນໃນການປະກອບອາຊີບ ຫຼື ໄປຮຽນຕໍ່ທີ່ປະເທດຍີ່ປຸ່ນໃນອະນາຄົດ. ສະພາພິຈາລະນາສ້າງປັບປຸງກົດໝາຍໄດ້ເກືອບ 90 ສະບັບ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ວັນທີ 19 ພະຈິກ 2025 ເປັນປະທານຂອງທ່ານພົນໂທ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ, ມີສະມາຊິກສະພາແຫ່ງຊາດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ວຽກງານຈຸດສຸມຮອດກອງປະຊຸມຄັ້ງປະຖົມມະລຶກ ແລະ ສະພາແຫ່ງຊາດຊຸດທີ 10 ແລະ ຮ່າງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10 ວ່າ ໃນ 5 ປີຜ່ານມາ, ການເຄື່ອນໄຫວວຽກງານຂອງສະພາແຫ່ງຊາດມີດ້ານດີ ແລະ ຜົນສຳເລັດຫຼາຍດ້ານ ເຊັ່ນ ພິຈາລະນາຮັບຮອງການສ້າງປັບປຸງກົດໝາຍໄດ້ທັງໝົດ 87 ສະບັບ, ໃນນີ້ກົດໝາຍສ້າງໃໝ່ 24 ສະບັບ ແລະ ກົດໝາຍປັບປຸງ 63 ສະບັບ, ເທົ່າກັບ 90.62 ສ່ວນຮ້ອຍຂອງແຜນການ 5 ປີ. ມາຮອດປັດຈຸບັນ, ລາວເຮົາມີກົດໝາຍທັງໝົດ 176 ສະບັບ, ໄດ້ຮັບຄຳສະເໜີຈາກພາກສ່ວນທີ່ກ່ຽວຂ້ອງ ໃນການຕີຄວາມໝາຍ ແລະ ອະທິບາຍກົດໝາຍທັງໝົດ 15 ສະບັບ, ສາມາດຕີຄວາມໝາຍ ຫຼື ແກ້ໄຂດ້ວຍຮູບການຕ່າງໆ ສຳເລັດ 14 ບັນຫາ, ເທົ່າກັບ 93.33 ສ່ວນຮ້ອຍ. ໄດ້ອອກນິຕິກຳໃຕ້ກົດໝາຍທັງໝົດ 80 ສະບັບ, ໃຫ້ສັດຕະຍາບັນແກ່ສົນທິສັນຍາ ແລະ ສັນຍາສາກົນໄດ້ເຈັດສະບັບ, ໄດ້ດຳເນີນກອງປະຊຸມສະໄໝສາມັນ ແລະ ສະໄໝວິສາມັນຂອງສະພາແຫ່ງຊາດໄດ້ 12 ຄັ້ງ, ພິຈາລະນາຫົວຂໍ້ທັງໝົດ 196 ເນື້ອໃນ ແລະ ຮັບຮອງອອກເປັນມະຕິ 106 ສະບັບ. ດຳເນີນກອງປະຊຸມສະໄໝສາມັນສອງຄັ້ງ ແລະ ກອງປະຊຸມສະໄໝວິສາມັນໜຶ່ງຄັ້ງ, ພິຈາລະນາ 26 ເນື້ອໃນ ແລະ ຮັບຮອງອອກເປັນມະຕິ 26 ສະບັບ. ອັນພົ້ນເດັ່ນໄດ້ພິຈາລະນາຮັບຮອງເອົາການປັບປຸງລັດຖະທຳມະນູນສະບັບປີ 2025 ແລະ ຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງລັດຖະບານ, ດຳເນີນກອງປະຊຸມຄະນະປະຈຳສະພາແຫ່ງຊາດ 60 ຄັ້ງ, ພິຈາລະນາຫົວຂໍ້ທັງໝົດ 768 ເນື້ອໃນ ແລະ ຮັບຮອງອອກເປັນມະຕິ 519 ສະບັບ. ປີ 2025 ໄດ້ດຳເນີນກອງປະຊຸມຄະນະປະຈຳສະພາແຫ່ງຊາດ 12 ຄັ້ງ, ກອງປະຊຸມວິສາມັນຫົກຄັ້ງ, ໄດ້ພິຈາລະນາຫົວຂໍ້ເນື້ອໃນ 131 ເນື້ອໃນ ແລະ ອອກເປັນມະຕິ 91 ສະບັບ, ໄດ້ຕິດຕາມກວດກາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ, ຕິດພັນກັບການປະຕິບັດສອງວາລະແຫ່ງຊາດ, ຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍ, ຕິດຕາມກວດກາຢູ່ກອງປະຊຸມສະພາແຫ່ງຊາດ ດ້ວຍການຊັກຖາມ 490 ຄຳຊັກຖາມ. ຄະນະປະຈຳສະພາແຫ່ງຊາດໄດ້ຕິດຕາມກວດກາໂດຍຜ່ານການດຳເນີນກອງປະຊຸມຮ່ວມລະຫວ່າງຄະນະປະຈຳກັບພາກສ່ວນຕ່າງໆ ເພື່ອປຶກສາຫາລື ແລະ ແກ້ໄຂບັນຫາເຄັ່ງຮ້ອນຂອງສັງຄົມ, ຊຸກຍູ້ການໂຄສະນາເຜີຍແຜ່ລັດຖະທຳມະນູນ, ກົດໝາຍຢູ່ຫົກກະຊວງ ແລະ ທ້ອງຖິ່ນຫົກຄັ້ງ, ກວມເອົາ 13 ແຂວງ ແລະ ຍັງໄດ້ຮ່ວມໂຄສະນາເຜີຍແຜ່ລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍ 17 ຄັ້ງ, ຕິດຕາມກວດກາການຜັນຂະຫຍາຍມາດຕາຂອງກົດໝາຍ, ອອກເປັນນິຕິກຳໃຕ້ກົດໝາຍມີ 305 ມາດຕາ, ກວມເອົາ 87 ກົດໝາຍ, ສາມາດຜັນຂະຫຍາຍແລ້ວ 46 ມາດຕາ, ກວມເອົາ 10 ກົດໝາຍ. ຕິດຕາມກວດກາການປະເມີນຜົນການຈັດຕັ້ງປະຕິບັດກົດໝາຍຫ້າຂົງເຂດ ຄື ເສດຖະກິດ, ການເງິນ ສີ່ສະບັບ, ຍຸຕິທຳ ສີ່ສະບັບ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ສາມສະບັບ, ວັດທະນະທຳສັງຄົມ ສີ່ສະບັບ ແລະ ສະພາແຫ່ງຊາດ ສີ່ສະບັບ. ໄດ້ຮັບຮອງເອົາຂໍ້ຄວາມເປັນທຳຂອງປະຊາຊົນ 1,700 ສະບັບ, ສາມາດພິຈາລະນາຄຳຮ້ອງຂໍຄວາມເປັນທຳໄດ້ 1,400 ສະບັບ, ເທົ່າກັບ 82.35 ສ່ວນຮ້ອຍ, ຍັງຄ້າງ 300 ສະບັບທີ່ເຂົ້າມາໃນສະພາແຫ່ງຊາດຊຸດທີ 9. ໃນ 5 ປີຜ່ານມາ, ສະພາແຫ່ງຊາດເອົາໃຈໃສ່ສ້າງຄວາມເຂັ້ມແຂງໃຫ້ແກ່ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນຂັ້ນແຂວງ ແລະ ພະນັກງານລັດຖະກອນໄດ້ທັງໝົດ 300 ກວ່າຄັ້ງ, ຍົກລະດັບທັດສະນະສຶກສາ, ແລກປ່ຽນບົດຮຽນຢູ່ພາຍໃນ ແລະ ຕ່າງປະເທດ 229 ທ່ານ, ຍິງ 91 ທ່ານ, ໄດ້ເອົາໃຈໃສ່ເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ, ໄດ້ຮັບຜົນສຳເລັດຫຼາຍດ້ານ, ເປັນຕົ້ນ ວຽກງານສ້າງ ແລະ ປັບປຸງກົດໝາຍ, ການສ້າງນິຕິກຳໃຕ້ກົດໝາຍ, ໂຄສະນາເຜີຍແຜ່ລັດຖະທຳມະນູນ, ກົດໝາຍ ແລະ ບັນດານິຕິກຳໃຕ້ກົດໝາຍ, ລົງພົບປະປະຊາຊົນ ແລະ ຜູ້ມີສິດເລືອກຕັ້ງໄດ້ 8,400 ກວ່າຈຸດ, ເອົາໃຈໃສ່ປະສານສົມທົບກັບສະພາແຫ່ງຊາດ ໃນການສ້າງຄວາມເຂັ້ມແຂງໃຫ້ສະມາຊິກສະພາປະຊາຊົນຂັ້ນແຂວງ ແລະ ພະນັກງານລັດຖະກອນ ໄດ້ປະກອບໃນຄະນະຜູ້ແທນສະພາແຫ່ງຊາດ ເຂົ້າຮ່ວມກອງປະຊຸມຢ້ຽມຢາມ ແລະ ພົບປະແລກປ່ຽນບົດຮຽນທັດສະນະສຶກສາຢູ່ພາຍໃນ ແລະ ຕ່າງປະເທດ, ໄດ້ຕ້ອນຮັບຄະນະຜູ້ແທນປະເທດເພື່ອນມິດຍຸດທະສາດ ແລະ ອື່ນໆ. ນັກກິລາລອຍນ້ຳຫຼຽນຄຳມີຄວາມພູມໃຈ ຍາດໄດ້ໄຊຊະນະໃຫ້ນະຄອນຫຼວງວຽງຈັນ. ໃນການແຂ່ງຂັນພຽງ 2 ວັນ ຄືວັນທີ 16 ຫາ 17 ພະຈິກ 2025 ທີ່ຜ່ານມາ, ນັກກິລາລອຍນ້ຳຂອງສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ ກໍສາມາດກວາດເອົາຫຼຽນຄຳໄດ້ເກີນເປົ້າໝາຍທີ່ສະຫະພັນໄດ້ຕັ້ງໄວ້ ແລະ ຍັງຈະສືບຕໍ່ຍາດເອົາຫຼຽນຄຳຕື່ມອີກ. ທ້າວ ພອນສະຫວັນ ວົງພະຈັນ ນັກກິລາລອຍນ້ຳຊາຍສາມຫຼຽນຄຳ ໄດ້ໃຫ້ສຳພາດຕໍ່ທີມຂ່າວຂອງພວກເຮົາບາງຕອນວ່າ. ຫຼານມີນາມວ່າທ້າວ ພອນສະຫວັນ ວົງພະຈັນ ມາຈາກແຂວງນະຄອນຫຼວງວຽງຈັນ. ຫຼານໄດ້ພາກພູມໃຈແຮງທີ່ໄດ້ສາມຫຼຽນຄຳ ແລະ ລອຍປະເພດດ່ຽວຢູ່ສອງລາຍການມື້ນີ້ ເຊັ່ນ 4x50 ລອຍປະສົມກັບ 200 ຟຣີ. ຫຼານໄດ້ພາກພູມໃຈໃນຕົວເອງທີ່ສາມາດຍາດເອົາຫຼຽນມາໄດ້ສອງຫຼຽນຄຳ ແລະ ຫຼານຊິຍາດມາອີກໃນມື້ທີສີ່ ລອຍປະເພດດ່ຽວ 400 ແມັດ. ຜ່ານມາຫຼານໄດ້ມີການຝຶກຊ້ອມໄປລອຍຢູ່ຫວຽດນາມ ແລະ ມີຄູຝຶກປະຈຳໂຕແມ່ນອາຈານຟອງ ທີ່ໄດ້ສອນຫຼານມາ. ນາງ ທິບດາວັນ ຈັນທາ ນັກກິລາລອຍນ້ຳສອງຫຼຽນຄຳ ກໍໄດ້ໃຫ້ສຳພາດຕໍ່ນັກຂ່າວຂອງພວກເຮົາວ່າ. ໂດຍ ສະບາຍດີ, ນ້ອງມີຊື່ວ່ານາງ ທິບທິດາ ຈັນທາ ເປັນຕົວແທນນັກກິລາຍິງໃຫ້ແຂວງນະຄອນຫຼວງວຽງຈັນໃນກິລາລອຍນ້ຳ. ຜ່ານມາສອງມື້ນ້ອງມີແຂ່ງສອງລາຍການ ຍາດໄດ້ສອງຫຼຽນຄຳແລ້ວ. ນ້ອງກໍຮູ້ສຶກດີໃຈຫຼາຍ ເພາະວ່ານ້ອງກໍຝຶກຝົນມາຢ່າງດີ, ຝຶກຝົນຊ້ອມເຊົ້າແລງທຸກມື້, ນ້ອງກໍຄາດຫວັງຫຼາຍໃນກິລາແຫ່ງຊາດຄັ້ງທີ 12 ແຫ່ງເທື່ອນີ້. ນ້ອງກໍເຫຼືອອີກສອງລາຍການ, ນ້ອງກໍຝາກພໍ່ແມ່ພີ່ນ້ອງເຊຍນ້ອງແດ່. ສຳລັບການແຂ່ງຂັນກິລາປະເພດລອຍນ້ຳນີ້ ແມ່ນໄດ້ເລີ່ມມາແຕ່ວັນທີ 16 ພະຈິກ 2025 ແລະ ມີພິທີມອບຫຼຽນລາງວັນໃນຕອນບ່າຍຂອງວັນທີ 19 ພະຈິກ 2025 ທີ່ຜ່ານມາ ຢູ່ທີ່ສະລອຍນ້ຳເດີ່ນກິລາແຫ່ງຊາດຫຼັກ 16. ທ່ານ ພູວັນ ພູເລືອງຫົງ ຮອງປະທານສະຫະພັນກິລາລອຍນ້ຳ ທັງເປັນຄູຝຶກນັກກິລາລອຍນ້ຳນະຄອນຫຼວງວຽງຈັນ ໄດ້ກ່າວບາງຕອນວ່າ. ທັງໝົດນັກກິລາລອຍນ້ຳຂອງເຮົາມີທັງໝົດເກົ້ານັກກິລາເນາະ, ທັງໝົດເກົ້ານັກກິລາ ແລະ ເຮົາສູ້ຊິງຫຼຽນທັງໝົດມີຢູ່ 10 ຫຼຽນ ແລ້ວເຮົາສູ້ຊົນ ປັດຈຸບັນນີ້ເຮົາສູ້ຊົນຢູ່ໄດ້ຫົກຫຼຽນ ຖືວ່າເກີນຄາດໝາຍຂອງຊຽງຂວາງເກມຫວ່າງແລ້ວນີ້ ທີ່ວ່າເຮົາໄດ້ຢູ່ສີ່ຫຼຽນ. ປັດຈຸບັນນີ້ເຮົາໄດ້ຫົກຫຼຽນ ແລະ ເຮົາຍັງຊິພະຍາຍາມສູ້ຊົນໃຫ້ໄດ້ເທົ່າທີ່ເຮົາສາມາດສູ້ໄດ້ ໜ້າຈະເປັນເຈັດ ຫຼື ແປດ. ຜ່ານມາພວກເຮົາໄດ້ເກັບໂຕເລີ່ມຕັ້ງແຕ່ເດືອນ 9 ເປັນຕົ້ນມາ ແລະ ເຮົາກໍໄດ້ມີໂອກາດພານັກກິລາຈຳນວນໜຶ່ງທີ່ໄປຊ້ອມຢູ່ ສສ ຫວຽດນາມ ໄດ້ຄວາມຮ່ວມມືຈາກສອງຝ່າຍລັດຖະບານ ແລ້ວເຮົາກໍຕໍ່ເນື່ອງມາ ແລະ ຝຶກຊ້ອມຕັ້ງແຕ່ເຂົ້າຝຶກຊ້ອມຢູ່ວຽງຈັນເກມນີ້ແທ້ໆ ແມ່ນຕອນທ້າຍເດືອນ 9 ຈົນຮອດປັດຈຸບັນນີ້ແມ່ນເຂົ້າການແຂ່ງຂັນ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ປະເທດສະມາຊິກອາຊຽນລົງນາມໃນສົນທິສັນຍາວ່າດ້ວຍການສົ່ງຜູ້ຮ້າຍຂ້າມແດນ. ໃນວັນທີ 18 ພະຈິກທີ່ຜ່ານມາ, ຖະແຫຼງຈາກກອງເລຂາອາຊຽນແຈ້ງໃຫ້ຮູ້ວ່າ ກອງປະຊຸມລັດຖະມົນຕີກະຊວງຍຸຕິທຳອາຊຽນຄັ້ງທີ 13 ໄດ້ຈັດຂຶ້ນຢູ່ນະຄອນຫຼວງມະນີລາ ປະເທດຟີລິບປິນ ຫວ່າງມໍ່ໆມານີ້. ໂອກາດດັ່ງກ່າວ, ປະເທດສະມາຊິກອາຊຽນໄດ້ລົງນາມໃນສົນທິສັນຍາວ່າດ້ວຍການສົ່ງຜູ້ຮ້າຍຂ້າມແດນ. ອີງຕາມຖະແຫຼງການຮ່ວມຂອງກອງປະຊຸມຄັ້ງນີ້ໃຫ້ຮູ້ວ່າ, ກອງປະຊຸມໄດ້ສະແດງຄວາມຊົມເຊີຍຕໍ່ວຽກງານຂອງກອງປະຊຸມເຈົ້າໜ້າທີ່ຕຸລາການລະດັບສູງອາຊຽນ, ກໍຄືວຽກງານຂອງໜ່ວຍງານສົນທິສັນຍາວ່າດ້ວຍການສົ່ງຜູ້ຮ້າຍຂ້າມແດນທີ່ຂຶ້ນກັບກອງປະຊຸມດັ່ງກ່າວ. ພິເສດແມ່ນໄດ້ສຳເລັດການເຈລະຈາສົນທິສັນຍາດັ່ງກ່າວ. ກອງປະຊຸມສະແດງຄວາມຍິນດີຕໍ່ການລົງນາມໃນສົນທິສັນຍາຄັ້ງນີ້, ພ້ອມທັງຄອງຄອຍປະເທດສະມາຊິກອາຊຽນທັງໝົດຈະສຳເລັດຂັ້ນຕອນດ້ານກົດໝາຍພາຍໃນຂອງປະເທດໃຜລາວໂດຍໄວ. ຖະແຫຼງການລະບຸວ່າ ສົນທິສັນຍາວ່າດ້ວຍການສົ່ງຜູ້ຮ້າຍຂ້າມແດນ ຈະສະໜັບສະໜູນ ແລະ ສ້າງຄວາມສະດວກຢ່າງແຂງແຮງ ໃຫ້ຄວາມພະຍາຍາມ ແລະ ຄວາມສາມາດໃນການຕ້ານການກໍ່ອາຊະຍາກຳຂ້າມຊາດ ກໍຄືການເພີ່ມທະວີການປົກຄອງຕາມກົດໝາຍ ແລະ ດ້ານຕຸລາການຂອງອາຊຽນ. ທ່ານ ສີ ຈິ້ນຜິງ ໃຫ້ຄຳຊີ້ນຳວຽກງານການປົກຄອງປະເທດຕາມກົດໝາຍຢ່າງຮອບດ້ານ. ກອງປະຊຸມວຽກງານການປົກຄອງປະເທດຕາມກົດໝາຍຢ່າງຮອບດ້ານຂອງສູນກາງພັກຄອມມູນິດຈີນ ໄດ້ຈັດຂຶ້ນຢູ່ນະຄອນຫຼວງປັກກິ່ງ ໃນລະຫວ່າງວັນທີ 17 ຫາ 18 ພະຈິກຜ່ານມາ. ຫວ່າງມໍ່ໆມານີ້, ທ່ານ ສີ ຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ, ປະທານປະເທດ, ປະທານຄະນະກຳມະການການທະຫານສູນກາງຈີນ ໄດ້ໃຫ້ຄຳຊີ້ນຳສຳຄັນຕໍ່ວຽກການການປົກຄອງປະເທດຕາມກົດໝາຍຢ່າງຮອບດ້ານ, ໂດຍລະບຸວ່າ ນັບແຕ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 18 ຂອງພັກຄອມມູນິດຈີນເປັນຕົ້ນມາ, ສູນກາງພັກຄອມມູນິດຈີນໄດ້ຖືເອົາການປົກຄອງປະເທດຕາມກົດໝາຍຢ່າງຮອບດ້ານ ຈັດເຂົ້າໃນການວາງແຜນຍຸດທະສາດສີ່ຮອບດ້ານ ແລະ ອອກແຮງຊຸກຍູ້ຢ່າງແຂງແຮງ, ໄດ້ສ້າງສະພາບການລວມແຫ່ງການປົກຄອງປະເທດຕາມກົດໝາຍຢ່າງຮອບດ້ານ, ໂດຍຂັ້ນພື້ນຖານ ລະບົບການປົກຄອງຕາມກົດໝາຍສັງຄົມນິຍົມທີ່ມີສີສັນພິເສດຂອງຈີນ ໄດ້ຮັບການປັບປຸງໃຫ້ສົມບູນຂຶ້ນຢ່າງບໍ່ຢຸດຢັ້ງ. ທ່ານ ສີ ຈິ້ນຜິງ ເນັ້ນໜັກວ່າ ໃນຂະບວນການໃໝ່ ຕ້ອງສ້າງລະບົບການປົກຄອງຕາມກົດໝາຍຂອງສັງຄົມນິຍົມທີ່ມີສີສັນພິເສດຂອງຈີນໃຫ້ສົມບູນກວ່າເກົ່າ, ສ້າງປະເທດສັງຄົມນິຍົມທີ່ປົກຄອງຕາມກົດໝາຍໃນລະດັບສູງກວ່າເກົ່າ, ຊຸກຍູ້ວຽກການການປົກຄອງປະເທດຕາມກົດໝາຍໃນທຸກດ້ານຂອງປະເທດຢ່າງຮອບດ້ານ ເພື່ອສະໜອງການຮັບປະກັນດ້ານການປົກຄອງຕາມກົດໝາຍທີ່ເຂັ້ມແຂງ, ໃຫ້ການຊຸກຍູ້ສ້າງພາລະກິດອັນຍິ່ງໃຫຍ່ໃນການສ້າງປະເທດໃຫ້ເຂັ້ມແຂງ ແລະ ການຟື້ນຟູຄວາມຈະເລີນຮຸ່ງເຮືອງຂອງປະເທດຈີນຢ່າງຮອບດ້ານ ດ້ວຍຄວາມທັນສະໄໝແບບຈີນ. ແຈ້ງເຕືອນສະພາບອາກາດໜາວເຢັນ ແລະ ລົມພັດແຮງປະຈຳວັນທີ 20 ພະຈິກ 2025. ມວນອາກາດໜາວເຢັນທີ່ປະເທດຈີນຍັງຈະສືບຕໍ່ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອຍັງມີກຳລັງແຮງພັດປົກຄຸມ, ຊຶ່ງຈະເຮັດໃຫ້ອຸນຫະພູມອາກາດຍັງຈະສືບຕໍ່ເຢັນຫາໜາວເຢັນໃນແຕ່ລະພາກ ແລະ ອາກາດຈະໜາວເຢັນຫຼາຍຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ, ພ້ອມຈະມີລົມພັດແຮງເປັນບາງທ້ອງຖິ່ນ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິກຽມຮັບມືກັບສະພາບການປ່ຽນແປງຂອງອຸນຫະພູມອາກາດໜາວເຢັນດັ່ງກ່າວ, ໂດຍສະເພາະຢູ່ເຂດພູສູງ, ພູດອຍ ແລະ ຮ່ອມພູ ເຊັ່ນ ບັນດາແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ ອາກາດຈະໜາວເຢັນຫຼາຍ, ຊຶ່ງອາດຈະມີຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ. ຂໍໃຫ້ຮັກສາສຸຂະພາບ, ນຸ່ງຫົ່ມໃຫ້ຮ່າງກາຍອົບອຸ່ນຢູ່ສະເໝີ, ພ້ອມທັງໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງເປັນປະຈຳ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 20 ພະຈິກ ຫາເວລາ 7 ໂມງຂອງວັນທີ 21 ພະຈິກ 2025. ພາກເໜືອດ້ານຕາເວັນອອກ ອາກາດຍັງຈະໜາວເຢັນຫຼາຍ, ເພາະມີໝອກໜາປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍ, ເພາະມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 8 ຫາ 16 ອົງສາ. ພາກເໜືອດ້ານຕາເວັນຕົກ ອາກາດໜາວເຢັນຫາໜາວເຢັນຫຼາຍ ແລະ ຈະມີຝົນຕົກໃນລະດັບຄ່ອຍ, ເພາະມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 9 ຫາ 23 ອົງສາ. ນະຄອນຫຼວງວຽງຈັນ ອາກາດເຢັນ, ເພາະມີໝອກບາງປົກຄຸມໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 20 ຫາ 26 ອົງສາ. ພາກກາງ ອາກາດເຢັນຫາໜາວເຢັນ, ເພາະມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 12 ຫາ 27 ອົງສາ. ແຂວງໄຊສົມບູນ ອາກາດໜາວເຢັນຫາໜາວເຢັນຫຼາຍ, ເພາະມີໝອກໜາປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 12 ຫາ 25 ອົງສາ. ພາກໃຕ້ ອາກາດເຢັນຫາໜາວເຢັນ, ເພາະມີໝອກບາງປົກຄຸມໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 13 ຫາ 28 ອົງສາ. ສຳລັບເຂດພູພຽງບໍລິເວນ ອາກາດໜາວເຢັນຫາໜາວເຢັນຫຼາຍ ເພາະມີໝອກໜາປົກຄຸມໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ. ອຸນຫະພູມໃນລະຫວ່າງ 9 ຫາ 20 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ.